ກາບສະບາຍດີ ແລະ ສະຫວັດດີຈ້າ ພີ່ໆ FC ທຸກຄົນ ທັງຝັ່ງໄທ ຫຼື ຝັ່ງລາວ ຫຼືວ່າຕ່າງປະເທດເນາະ. ມື້ນີ້ເຂົ້າສູ່ຊ່ອງນ້ອງເອິນສາວລາວເດີຈ້າ. ມື້ນີ້ຊິມາໃນບັນຍາກາດຍາມມື້ແລງເນາະ ຊິດັງໄຟໜຶ້ງເຂົ້າແລ້ວແລ້ວເນາະ. ເຂົ້າກຳລັງຂຶ້ນອວຍ ກຳລັງຊິຊ່ວຍ ບໍ່ແມ່ນວ່າແລ້ວແລ້ວເນາະ ກຳລັງຊິຊ່ວຍເຂົ້າພີ່ໆ ຊ່ວຍເຂົ້າແລ້ວ ແລ້ວກໍຊິເຮັດອັນກິນແລງເນາະ ຂົ້ວຈີ່ລໍ. ຕອນນີ້ສາວເອິນກໍກຳລັງຊ່ວຍເຂົ້າທຸກຄົນ ເພາະວ່າເຂົ້າໜຶ້ງເຂົ້າສຸກແລ້ວ ແລ້ວກໍເອົາມາຊ່ວຍເນາະ. ຊ່ວຍເຂົ້າແລ້ວ ແລ້ວສາວເອິນກໍຊິໃສ່ຈີ່ລໍເນາະ ກົ້ນຈີ່ລໍມາຫວ່າງຄ່ຳ ເຮັດກິນຈີ່ລໍ ມື້ນີ້ໄດ້ຈີ່ລໍ ບໍ່ມີແນວກິນ ແລ້ວກໍໄປຫາກົ້ນຈີ່ລໍມາເຮັດກິນເນາະ. ຈັກຊິໄປຫາຫຍັງຍາມນີ້ ນອກຈາກຈີ່ລໍພີ່ນ້ອງ. ຂົ້ວຈີ່ລໍກິນກໍແຊບ. ນີ້ ອັນນີ້ຄືຈີ່ລໍທີ່ສາວເອິນເຮັດກິນແລງນີ້ເນາະ ຊິຂົ້ວກິນ. ຫຼັງຈາກທີ່ສາວເອິນອັນຊ່ວຍເຂົ້າແລ້ວແລ້ວ ກໍຊິມາໃສ່ຈີ່ລໍເນາະ. ກໍຊິມືດໆແດ່ເດີພີ່ໆ ເພາະວ່າຕອນນີ້ນະມັນຄ່ຳແລ້ວ ໃນເວລາປະມານ 6 ໂມງແລງເນາະ. ເອົາໄປໂຄມມາເຍືອງ ເອົາໄປໂຄມມາເຍືອງໃສ່ ແຈ້ງຢູ່ບໍ່? ໃສ່ຈີ່ລໍກ່ອນ. ໄປກົ້ນຈີ່ລໍມາແຕ່ລະເທື່ອກໍບໍ່ເຄີຍໃຫ້ພີ່ໆ FC ເບິ່ງເນາະວ່າເຮັດກິນຈັ່ງໃດ. ມາມື້ນີ້ກໍເລີຍບໍ່ໄດ້ຖ່າຍໃຫ້ເບິ່ງຕອນໄປກົ້ນເນາະ ແຕ່ຊິຖ່າຍໃຫ້ເບິ່ງຕອນເຮັດກິນໃຫ້ເບິ່ງ. ຍາມນີ້ກໍໂຕແມ່ກໍໄຂ່ພີ່ນ້ອງ ເພາະວ່າຍາມນີ້ນະ ຍາມເພິ່ນໄຂ່ເດ້ ຍາມກ່ຽວເຂົ້າເພິ່ນຊິໄຂ່ໂຕແມ່. ແລ້ວກໍໄປກົ້ນກໍເພິ່ນກໍຊິຊ້ອນກັນເນາະ ຮູລະສອງລະສາມກໍມີ. ຈີ່ລໍນີ້ເຮົາຊິເອົາໄປຂົ້ວ ແລ້ວກໍປົ່ນກິນກໍແຊບພີ່ນ້ອງ ຫຼືຊິຂົ້ວກິນຊື່ໆກໍໄດ້ທຸກຄົນ ແລ້ວແຕ່ຜູ້ມັກ. ນີ້ໂຕແມ່ເພິ່ນກໍຊິໄຂ່ເນາະ ດຽວຊິໃຫ້ພີ່ໆ FC ເບິ່ງ. ນີ້ໄຂ່ເພິ່ນເຕັມທ້ອງພີ່ໆ. ໂຕແມ່ເພິ່ນກໍຊິໄຂ່ເນາະ ໄດ້ປະມານຫວ່າງ 20 ໂຕນີ້ແຫຼະ. ດຽວຊິໄດ້ຂໍໂຕອັນໃສ່ຂີ້ຈີ່ລໍກ່ອນເດີພີ່ໆ ທຸກຄົນ. ນີ້ ຕອນນີ້ກໍສາວເອິນກໍໃສ່ຂີ້ແລ້ວລຽບຮ້ອຍແລ້ວທຸກຄົນ. ໃສ່ຂີ້ແລ້ວກໍຊິໄປອັນໃສ່ເກືອ ໃສ່ແປ້ງນົວ ແລ້ວກໍຂົ້ວເນາະ ຂົ້ວໃຫ້ເພິ່ນສຸກ ຈັ່ງຊິໄດ້ເອົາໄປກິນ. ບັດນີ້ກໍສາວເອິນກໍຊິໃສ່ເກືອເນາະ ຕຽມຊິເອົາໄປຂົ້ວ ແລ້ວກໍແປ້ງນົວ. ນີ້ແປ້ງນົວ ໃສ່ແປ້ງນົວກັບເກືອແລ້ວ ແລ້ວກໍຊິເອົາໄປຂ້າງເນາະທຸກຄົນ ຂ້າງໃສ່ໄຟ ຂົ້ວໃຫ້ເພິ່ນສຸກ ແລ້ວກໍຈັ່ງຊິມາກິນເນາະ. ປົ່ນກໍໄດ້ ປົ່ນກໍແຊບ ຂົ້ວກິນໂລດກໍແຊບ. ນີ້ ເອົານ້ຳໃສ່ແລ້ວກໍມາຂົ້ວເນາະທຸກຄົນ ໃສ່ເກືອ ໃສ່ນ້ຳ ໃສ່ແປ້ງນົວແລ້ວ ແລ້ວກໍມາຂົ້ວ ຂົ້ວໃຫ້ນ້ຳເພິ່ນບົກພຸ້ນແຫຼະ ຈັ່ງຊິໄດ້ປຸງ. ສາວເອິນໃສ່ນ້ຳຫຼາຍທຸກຄົນ ເພື່ອເພິ່ນຊິບົກ ໂພດຢູ່ອົກໆໆ ແຕ່ເຫິງຍັງບໍ່ບົກຢູ່. ຈີ່ລໍຍາມນີ້ກະເພິ່ນກະຊິໄຂ່ເນາະ ໂຕແມ່ໂຕຜູ້ກໍບໍ່ໄດ້ໄຂ່ດອກ ໂຕແມ່ກໍໄຂ່ຄູ່ໂຕ. ນີ້ແຫ້ງແລ້ວທຸກຄົນ ໂອ້ ແຫ້ງແລ້ວ. ນີ້ ປ່ອງອອກມາແລ້ວ ເພາະວ່ານ້ຳເພິ່ນແຫ້ງແລ້ວ. ນີ້ທຸກຄົນ ປົ່ນນຳແດ່ເນາະ ແລ້ວກໍຂົ້ວກິນນຳແດ່. ປົ່ນບໍ່ຫຼາຍດອກ 10 ໂຕກໍພໍປົ່ນ. ພໍເຮົາຕຳແລ້ວມັນເພິ່ນກໍແຫຼກນະ ເຮົາກໍໃສ່ນ້ຳນຳເນາະ ເຮົາກໍຈ້ຳນ້ຳເພິ່ນ. ນີ້ ຕອນນີ້ສາວເອິນກໍປົ່ນແລ້ວ ເພິ່ນແຫຼກແລ້ວກໍເອົານ້ຳໃສ່ເນາະ ນ້ຳຕົ້ມປາແດກ ໃສ່ນ້ຳປາກັບແປ້ງນົວຕື່ມອີກເນາະ. ຕອນຂົ້ວກໍໃສ່ແປ້ງນົວກັບອັນເກືອເນາະ ມາປົ່ນ ແລ້ວກໍໃສ່ນ້ຳປາ ໃສ່ແປ້ງນົວອີກ. ນີ້ແລ້ວແລ້ວທຸກຄົນ ມາເດີ ກິນເຂົ້ານຳກັນເດີ ພີ່ໆ ເດີພີ່ນ້ອງ. ກິນເຂົ້າແລງມື້ນີ້ປົ່ນຈິລໍ ແລ້ວກໍມີຂົ້ວຈິລໍເນາະ ແລ້ວກໍມີຜັກນຳ ລວກກິນກັບປົ່ນບວບ. ແຊບໆ. ຈິລໍຕົວແມ່ເພິ່ນກໍໄຂ່ ຂໍຕົວກິນເຂົ້າກັນເດີທຸກຄົນ. ໂອເຄເນາະທຸກຄົນ ຫຼັງຈາກທີ່ສາວເອິນກິນເຂົ້າອີ່ມແລ້ວ ກໍຊິໄດ້ຂໍຕົວຈົບຄລິບໄວ້ພຽງສ່ຳນີ້ເນາະ. ຖ້າຜູ້ໃດມັກຄລິບນີ້ກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມ ແລະ ກົດກະດິ່ງເພື່ອແຈ້ງເຕືອນເນາະ. ແລ້ວກໍຝາກເປັນກຳລັງໃຈໃຫ້ນ້ອງເອິນສາວລາວແດ່ເດີຈ້າ. ກໍສະບາຍດີ ແລະ ສະຫວັດດີຈ້າ. ບາຍບາຍ.